ໃນທີ່ສຸດລັດຖະບານກໍເຫັນດີປັບຂຶ້ນເງິນເດືອນພະນັກງານລັດຖະກອນໃນປີ 2026 ໂດຍປັບຂຶ້ນ 2,150 ກີບຕໍ່ດັດຊະນີ, ພ້ອມທັງເພີ່ມເງິນອຸດໜູນ ແລະ ເງິນນະໂຍບາຍຕ່າງໆ ໃນຂອບເຂດທົ່ວປະເທດ, ນັບແຕ່ວັນທີ 1 ມັງກອນ 2026 ເປັນຕົ້ນໄປ. ຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ອອກແຈ້ງການເລກທີ 1974/ຫສນຍ ລົງວັນທີ 26 ພະຈິກ 2025 ເລື່ອງທິດຊີ້ນຳກ່ຽວກັບການຄົ້ນຄວ້າປະຕິຮູບໂຄງສ້າງເງິນເດືອນຂອງພະນັກງານລັດຖະກອນ, ທະຫານ, ຕຳຫຼວດ, ຄູ, ພະນັກງານບຳນານ ແລະ ຜູ້ເສຍອົງຄະ ປີ 2026. ໃນແຈ້ງການລະບຸວ່າ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ ຂໍຖືເປັນກຽດແຈ້ງການຕົກລົງ ແລະ ຊີ້ນຳຂອງກອງປະຊຸມນາຍົກ, ຮອງນາຍົກລັດຖະມົນຕີ ມາຍັງທ່ານຊາບດັ່ງນີ້. ໜຶ່ງ, ເຫັນດີຮັບຮອງເອົາໂຄງສ້າງດັດຊະນີເງິນເດືອນພື້ນຖານສະບັບປັບປຸງໃໝ່ ເພື່ອໃຫ້ທຸກຂະແໜງການຂັ້ນສູນກາງ ແລະ ທ້ອງຖິ່ນ ນຳໃຊ້ໂຄງສ້າງອັນດຽວ ແລະ ເພີ່ມມູນຄ່າດັດຊະນີເງິນເດືອນພື້ນຖານ 2,150 ກີບຕໍ່ດັດຊະນີ ຈາກ 7,350 ກີບຕໍ່ດັດຊະນີ ເປັນ 9,500 ກີບຕໍ່ດັດຊະນີ, ພ້ອມທັງເພີ່ມເງິນອຸດໜູນ ແລະ ເງິນນະໂຍບາຍຕ່າງໆ ໃຫ້ເປັນເອກະພາບໃນຂອບເຂດທົ່ວປະເທດ, ໂດຍໃຫ້ສາມາດເລີ່ມຈັດຕັ້ງປະຕິບັດນັບແຕ່ວັນທີ 1 ມັງກອນ 2026 ເປັນຕົ້ນໄປ, ຕາມການສະເໜີຂອງກະຊວງການເງິນ. ສອງ, ເຫັນດີເພີ່ມເງິນອຸດໜູນຕາມເຂດຄ່າຄອງຊີບ ແລະ ຮັກສາເງິນເດືອນຢູ່ພາຍໃນປະເທດ 40 ສ່ວນຮ້ອຍຂອງເງິນເດືອນພື້ນຖານຂອງພະນັກງານການທູດທີ່ປະຈຳຢູ່ຕ່າງປະເທດ. ສາມ, ມອບໃຫ້ກະຊວງສຶກສາທິການ ແລະ ກິລາ ສົມທົບກັບພາກສ່ວນກ່ຽວຂ້ອງດັ່ງນີ້: ຮີບຮ້ອນສົມທົບກັບຄະນະຈັດຕັ້ງສູນກາງພັກ ປັບປຸງດຳລັດວ່າດ້ວຍລັດຖະກອນຄູ ສະບັບເລກທີ 202/ລບ ລົງວັນທີ 12 ພຶດສະພາ 2023 ແລະ ປັບປຸງລະບົບຄຸ້ມຄອງເງິນເດືອນ PIMS ແລະ PMIS ເພື່ອໃຫ້ສອດຄ່ອງກັບການປະຕິບັດນະໂຍບາຍໃໝ່. ສົມທົບກັບກະຊວງການເງິນ ຄົ້ນຄວ້າເພີ່ມອັດຕາກິນອາຫານທ່ຽງໃຫ້ນັກຮຽນປະຖົມຢູ່ເຂດຫ່າງໄກສອກຫຼີກ ຕາມຄວາມອາດສາມາດຂອງງົບປະມານ ແລ້ວລາຍງານລັດຖະບານ. ສີ່, ມອບໃຫ້ກະຊວງແຮງງານ ແລະ ສະຫວັດດີການສັງຄົມ ສົມທົບກະຊວງການເງິນ ຄົ້ນຄວ້າເພີ່ມງົບປະມານ ແກ້ໄຂນະໂຍບາຍຜູ້ມີຄຸນງາມຄວາມດີຕໍ່ການປະຕິວັດໃນປີ 2026 ແລະ ປີຕໍ່ໆໄປໃຫ້ຫຼາຍຂຶ້ນຕື່ມ ແລ້ວລາຍງານລັດຖະບານພິຈາລະນາຕົກລົງ. ຫ້າ, ມອບໃຫ້ກະຊວງອຸດສາຫະກຳ ແລະ ການຄ້າ ແລະ ອົງການປົກຄອງທ້ອງຖິ່ນທຸກຂັ້ນ ເພີ່ມທະວີ ແລະ ເອົາໃຈໃສ່ໃນການປະຕິບັດມາດຕະການຕ່າງໆ ເພື່ອຄຸ້ມຄອງລາຄາສິນຄ້າ, ສະບຽງອາຫານທີ່ຈຳເປັນຢ່າງໃກ້ຊິດ, ເພື່ອບໍ່ໃຫ້ບັນດາຜູ້ປະກອບການສວຍໂອກາດຂຶ້ນລາຄາສິນຄ້າ. ກໍລະນີກວດກາພົບເຫັນຜູ້ສວຍໂອກາດຂຶ້ນລາຄາສິນຄ້າ ແມ່ນໃຫ້ດຳເນີນມາດຕະການຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.